ເລື່ອງຜີນາງງາມຜົມຍາວ. ເລື່ອງນີ້ແມ່ອອນກໍເລົ່າໃຫ້ຂ້ອຍຟັງ, ແຕ່ຂ້ອຍຊິແທນໂຕເອງເປັນແມ່ອອນເດີ້, ຈັ່ງຊິເລົ່າເລື່ອງໄດ້ສະດວກຂຶ້ນ. ຍ້ອນກັບໄປຕອນຂ້ອຍໄດ້ອາຍຸ 15 ປີ, ໝູ່ບ້ານຂອງຂ້ອຍນັ້ນຈະໃຊ້ພາສາເວົ້າເປັນພາສາລາວເທິງ. ຕອນນັ້ນຍັງບໍ່ມີໄຟຟ້າ, ຕົກແລງມາທຸກເຮືອນຕ້ອງມີເຈົ້າຕະບອງ ທີ່ຂ້າງໃນໃສ່ດ້ວຍຂີ້ກະຍາງ. ຂ້ອຍກະລືມແລ້ວ ອະທິບາຍບໍ່ໄດ້, ເອົາເປັນວ່າທຸກຄົນກະເຂົ້ານອນແຕ່ຫົວແລງ. ພໍຕອນເຊົ້າມາປະມານ ຖ້າທຽບໃສ່ຕອນນີ້ກໍເປັນເວລາຕີ 4 ຕີ 5 ນັ້ນເອງ. ຈະໄດ້ຍິນສຽງຕຳເຂົ້າເປືອກຂອງແຕ່ລະເຮືອນ ສຽງດັງຕຶບຕັບ ຕຶບຕັບ ເປັນກິດຈະວັດຂອງຄົນສະໄໝນັ້ນ. ສະໄໝນັ້ນຜູ້ຍິງ 12 ປີກໍມີຄອບຄົວ ເອົາຜົວເປັນຕົວເປັນຕົນ ແລະ ຊິມີຜູ້ໜຶ່ງຊື່ນາງງາມ ແຕ່ກະງາມສົມຊື່ ເຊິ່ງໜຸ່ມໆໃນໝູ່ບ້ານຕ່າງກໍສະເໜ່ຫາ, ບໍ່ວ່າຈະເປັນບ້ານໃກ້ບ້ານໄກ ຕ່າງກໍແວະວຽນມາຫານາງງາມ, ແຕ່ນາງງາມກໍບໍ່ມັກໃຜ ເພາະມີຄົນທີ່ລາວມັກຢູ່ແລ້ວ ແລະ ຄົນຄົນນັ້ນກໍຄືອ້າຍແມວ, ໜຸ່ມຫຼໍ່ກ້າມໃຫຍ່ທີ່ໃຜໆກໍມັກ, ລວມທັງຂ້ອຍນຳ. ແຕ່ໃນເມື່ອອ້າຍແມວກໍມັກຮັກກັບນາງງາມ, ທຸກຄົນກໍໄດ້ຖອຍໃຫ້ເຂົາທັງສອງໄດ້ມັກຮັກກັນ ແລະ ທັງນັ້ນກໍໄດ້ເຂົ້າພິທີແຕ່ງດອງ. ພໍທັງສອງຢູ່ກິນກັນໄດ້ບໍ່ດົນ, ນາງງາມກໍມີລູກສອງຄົນ ຊື່ທ້າວງ່ອນ ແລະ ນາງສອນ. ນາງງາມມັກຈະພາລູກໆໄປເກັບຫອຍຈູບມາຂາຍໃຫ້ຄົນບ້ານໃກ້ໆ, ບໍ່ລະບຸຊື່ບ້ານເນາະ. ສ່ວນຜົວຂອງນາງງາມກໍຫາໃສ່ເບັດຫາປາມາຂາຍເພື່ອລ້ຽງປາກທ້ອງລູກໆ ແລະ ເມຍຂອງລາວ. ແລະ ມີມື້ໜຶ່ງ ນາງງາມກໍໄດ້ຫາເກັບຫອຍຈູບ ເພື່ອເອົາໄປຂາຍຕາມເຄີຍ. ລາວມັກຈະອອກໄປຂາຍ 4 ໂມງແລງ ເພາະເວລານັ້ນຄົນຈະກັບມາແຕ່ໄຮ່ແຕ່ສວນ. ແຕ່ມື້ນັ້ນລາວຂາຍບໍ່ດີເລີຍເຮັດໃຫ້ລາວໄດ້ເມືອເຮືອນຄ່ຳມືດ ແລະ ໃນຂະນະທີ່ລາວກຳລັງຍ່າງເມືອເຮືອນນັ້ນ ຕ້ອງຜ່ານປ່າ ແລະ ຜີປ່າຊ້າຢູ່ແຄມທາງໃຫຍ່ເລີຍ. ລາວກະຄິດຢ້ານຢູ່ ແຕ່ກະກັ້ນໃຈຍ່າງໄວໆ, ແຕ່ໃນຂະນະກຳລັງຊິຍ່າງໄປຮອດຜີປ່າຊ້ານັ້ນ ກໍມີຊາຍຂີ້ເຫຼົ້າຫຼາຍຄົນ. ພໍຂີ້ເຫຼົ້າເຫັນນາງງາມຍ່າງມາຜ່ານ ຍ່າງມາໃກ້ໆ, ພວກຂີ້ເຫຼົ້າກໍໄດ້ຊຸດກະຊາກນາງງາມລົງແຄມທາງຂອງຜີປ່າຊ້ານັ້ນ. ນາງງາມໄດ້ຮ້ອງໃຫ້ຄົນຊ່ອຍ ແລະ ຕໍ່ສູ້ຢ່າງສຸດກຳລັງ, ແຕ່ກໍສູ້ກຳລັງຜູ້ຊາຍບໍ່ໄດ້. ພວກຂີ້ເຫຼົ້າໄດ້ຂົ່ມຂືນ ແລະ ບີບຄໍນາງງາມຈົນເສຍຊີວິດ. ຕັດມາທີ່ເຮືອນຂອງນາງງາມ. ອ້າຍແມວທີ່ເປັນຜົວຂອງນາງງາມກໍໄດ້ນັ່ງຄອຍຖ້າເມຍກັບເຮືອນ, ແຕ່ກໍບໍ່ມາຈັກເທື່ອ. ລາວເລີຍບອກໃຫ້ລູກໆຂອງລາວເຂົ້າໄປນອນກ່ອນ, ສ່ວນພໍ່ຊິໄປຕາມຫາແມ່ຂອງພວກເຈົ້າ. ແຕ່ພໍລາວກຳລັງຊິລົງຈາກເຮືອນ, ຈູ່ໆກໍໄດ້ຍິນສຽງເມຍເວົ້າຂຶ້ນວ່າ, ຂ້ອຍກັບມາແລ້ວ. ບໍ່ຕ້ອງໄປນຳຫາຂ້ອຍດອກ. ຄົນເປັນຜົວ ພໍໄດ້ເຫັນເມຍກັບມາຢ່າງປອດໄພ ກໍຮູ້ສຶກເບົາໃຈຂຶ້ນມາ. ພໍຕົກດົກຄືນນັ້ນ, ນາງງາມກໍລຸກຂຶ້ນມານັ່ງ ແລ້ວແນມເບິ່ງໜ້າລູກໆ ແລ້ວນ້ຳຕາກໍໄຫຼອອກມາ. ໄດ້ແຕ່ຄິດໃນໃຈວ່າ ໂອ້ ລູກເອີຍ, ແມ່ຄົງບໍ່ມີບຸນວາສະໜາໄດ້ຢູ່ລ້ຽງພວກເຈົ້າໃຫ້ເຕີບໃຫຍ່. ແມ່ຂໍໃຫ້ພວກເຈົ້າເຕີບໃຫຍ່ໃຫ້ມີຄວາມສຸກເດີ້. ຕັດມາທີ່ຕອນເຊົ້າຂອງມື້ນັ້ນ, ທ້າວແມວກໍໄດ້ຕື່ນຂຶ້ນມາ ແລະ ແນມຫາເມຍບໍ່ເຫັນ, ກຳລັງຊິຍ່າງລົງຈາກເຮືອນ ກໍມີຕາແໝບແລ່ນມາດ້ວຍຄວາມຕົກຕື່ນໃຈ. ທ້າວແມວເລີຍເອີ່ຍຖາມໄປວ່າ, ເຈົ້າຟ້າວໄປໃສນໍຕາແໝບ? ຕາແໝບເລີຍຮ້ອງໃສ່ວ່າ, ເມຍມຶງ, ເມຍມຶງ, ເວົ້າເປັນຕຸເປັນຕະ, ເມຍຂອງຂ້ອຍເປັນຫຍັງລະ? ເມຍມຶງຕາຍແລ້ວ. ພໍໄດ້ຍິນແນວນັ້ນ, ບ່າວແມວກໍບໍ່ເຊື່ອ, ແຕ່ຕາແໝບກໍໄດ້ເວົ້າໄປວ່າ, ຖ້າມຶງບໍ່ເຊື່ອ ກໍໄປເບິ່ງຢູ່ຜີປ່າຊ້າພຸ້ນ, ເມຍມຶງນອນຕາຍໂດຍທີ່ເສື້ອຜ້າຂາດກະຈັດກະຈາຍ, ມຶງຟ້າວໄປເບິ່ງໄວໆເດີ້. ຕາແໝບໄດ້ເອີ່ຍຂຶ້ນ. ພໍທ້າວແມວໄດ້ຍິນແນວນັ້ນກໍເຂົ່າຊຸດລົງທັນທີ, ໄດ້ແຕ່ຄິດໃນໃຈແລ້ວ, ມື້ຄືນແມ່ນຫຍັງ? ແມ່ນເມຍໂຕເອງທີ່ເປັນວິນຍານໄດ້ກັບມາເຮືອນ ຫຼື ເມຍເຈົ້າຂອງເພິ່ງຕາຍ? ພໍຕັ້ງສະຕິໄດ້, ທ້າວແມວກໍແລ່ນໄປເບິ່ງສົບເມຍຂອງລາວ. ພໍລາວເຫັນຈັ່ງຊັ້ນ ລາວກໍນັ່ງລົງກອດເອົາສົບເມຍ ແລະ ກໍຮ້ອງໄຫ້ ແລະ ເວົ້າວ່າ, ໃຜເຮັດເມຍກູ? ໃຜເຮັດເມຍກູ? ເວົ້າແບບນີ້ລາວກະໄດ້ຮ້ອງໄຫ້ຢູ່ດົນ ຈົນຄົນແຖວນັ້ນຕ້ອງແຍກສອງຄົນນີ້ອອກຈາກກັນ ແລະ ແລ້ວກໍຈັດງານສົບໃຫ້ນາງງາມ. ແຕ່ລະຄືນທີ່ຈັດງານສົບ, ຜີນາງງາມນັ້ນກໍໄດ້ອອກອາລະວາດຢ່າງ ຂ້ອຍຊິຍົກສອງເລື່ອງຫຼອນໆທີ່ຄົນໃນໝູ່ບ້ານໄດ້ພໍ້ ເຊັ່ນ ຕາແໝບທີ່ເປັນຄົນພໍ້ສົບນາງງາມ. ນາຂອງຕາແໝບຢູ່ຕິດກັບຜີປ່າຊ້າ. ມື້ນັ້ນລາວໄດ້ນັ່ງກຽນທີ່ໃຊ້ງົວໃນການລາກກຽນ. ພໍຜ່ານຕົ້ນແຕ້ໃຫຍ່ຂ້າງທາງ, ກຳລັງຊິຂີ່ກຽນຜ່ານໄປຊີວິດຕົ້ນແຕ້ແລ້ວ, ກໍມີສຽງຕົກລົງໃສ່ຫຼັງກຽນລາວດັງຕຸບ. ພໍລາວຫັນໄປເບິ່ງກໍພົບວ່າມີຜູ້ຍິງຜົມຍາວປິດໜ້າ, ແລ້ວຜູ້ຍິງຄົນນັ້ນກໍເວົ້າຂຶ້ນວ່າ, ໃຫ້ຂ້ອຍຕິດລົດກຽນເຈົ້າເມືອເຮືອນແດ່ເດີ້. ສຽງເວົ້ານັ້ນເຢັນຢະເຍືອກ, ເຢັນຈ່ອຍໆ. ພໍຕາແໝບໄດ້ຍິນແນວນັ້ນກໍກະໂດດລົງຈາກກຽນແລ່ນມຸ່ງໜ້າເຂົ້າໝູ່ບ້ານ, ແລ້ວໄປທີ່ງານສົບຂອງນາງງາມເພື່ອໄປເລົ່າໃຫ້ຊາວບ້ານຟັງ. ສ່ວນເລື່ອງທີສອງ ຈະເປັນເລື່ອງຂອງຕາຕິ່ງ, ເປັນຄົນມັກກິນເຫຼົ້າ ຈົນບາງເທື່ອກໍເມົາ ຈົນລືມທາງເມືອເຮືອນ. ມື້ນັ້ນຕາຕິ່ງກໍໄປເຮືອນງານ ພໍເປັນພິທີ ທີ່ເຫຼືອກະແມ່ນໄປກິນເຫຼົ້າຈົນເມົາ ແລະ ໄດ້ເຜີຫຼັບໄປໃນເຮືອນງານສົບນາງງາມ. ເພາະບໍ່ຮູ້ວ່າຫຼັບໄປດົນເທົ່າໃດ, ແຕ່ພໍຕື່ນຂຶ້ນມາ ທ້ອງຟ້າກໍໄດ້ມືດລົງແລ້ວ. ຕາຕິ່ງຈຶ່ງລຸກຂຶ້ນມາເພື່ອຊິຍ່າງເມືອເຮືອນ. ຕ້ອງບອກກ່ອນວ່າສະໄໝນັ້ນເຮືອນແຕ່ລະຫຼັງຈະຢູ່ຫ່າງກັນ ແລະ ມີແຕ່ປ່າຕົ້ນເປົ້າ ກໍໜໍ່ໄມ້ຈະເປັນສ່ວນໃຫຍ່ ແລະ ກໍຈະຮົກພໍສົມຄວນ. ຕາຕິ່ງຍ່າງຮອດເຄິ່ງທາງກໍໄດ້ຍິນສຽງເອີ້ນຖາມວ່າ, ຄືພ້າວເມືອແທ້ ຕາຕິ່ງ? ມານັ່ງກິນເຫຼົ້າກ່ອນ. ພໍຕາຕິ່ງໄດ້ຍິນແນວນັ້ນ ຈຶ່ງຫັນຫຼັງກັບໄປເບິ່ງ, ແຕ່ກໍບໍ່ເຫັນຫຍັງ. ພໍຫັນໜ້າກັບມາ, ລາວເກືອບຫົວໃຈວາຍທັນທີ, ເພາະວ່າພາບທີ່ເຫັນທາງໜ້າກໍຄືພາບຍິງສາວທີ່ຜົມຍາວ ແລະ ສະແຍະຍິ້ມໃຫ້ລາວ. ພໍລາວເຫັນແບບນັ້ນ, ລາວກໍພາບຕັດລົງໄປທັນທີ. ພໍຕື່ນຂຶ້ນມາ, ທ້ອງຟ້າກໍສະຫວ່າງແລ້ວ, ລາວເລີຍເອົາເລື່ອງນີ້ໄປເລົ່າໃຫ້ເມຍລາວຟັງ, ແຕ່ເມຍລາວກະວ່າລາວເມົາແລ້ວຕາລາຍ ເຫັນຕົ້ນໄມ້ເປັນງົງເປັນເງົາເປັນຜີໄປ. ຕາຕິງເວົ້າຈັ່ງໃດເມຍກະບໍ່ເຊື່ອ. ໄປເລົ່າໃຫ້ຊາວບ້ານຟັງ. ຄົນໃນໝູ່ບ້ານຈຶ່ງລືກັນວ່າ ເຮົາຕ້ອງຟ້າວເອົາສົບນາງງາມໄປຝັງໄດ້ແລ້ວ, ຫາກຄືນຍັງເອົາໄວ້ແບບນີ້ ຄົນໃນໝູ່ບ້ານຄົງຢູ່ບໍ່ສະຫງົບແທ້. ພໍຫາລື ແລະ ຕົກລົງກັນໄດ້ແລ້ວ ພໍບ່າຍມື້ນັ້ນເປັນມື້ປົງຜີນາງງາມ. ພໍເຮັດພິທີລຽບຮ້ອຍແລ້ວ, ແຕ່ຜີນາງງາມກໍຍັງຫຼອກຫຼອນຊາວບ້ານຢູ່ເປັນເວລາເກືອບໆປີ. ຜີນາງງາມຈັ່ງຄ່ອຍໆເບົາໆລົງ ແລະ ງຽບຫາຍໄປ. ທີ່ຜີນາງງາມອອກອາລະວາດແບບນີ້ ຂ້ອຍຄິດວ່າເປັນເພາະຈັບຄົນກະທຳຜິດບໍ່ໄດ້. ຈົນມາເຖິງທຸກມື້ນີ້ກໍຍັງບໍ່ຮູ້ເລີຍວ່າໃຜເປັນຄົນເຮັດ. ກໍຈົບກັນໄປແລ້ວກັບເລື່ອງນີ້. ເປັນແນວໃດ ມ່ວນບໍ່ທຸກຄົນ? ຝາກກົດໄລ ກົດແຊ ແລະ ເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ບາຍບາຍ.